ພີ່ນ້ອງ ມາພໍ້ກັນອີກແລ້ວເນາະ ກັບສາວນຸ່ຍ ໃນຊ່ອງສາວນຸ່ຍພາກິນເນາະ. ມື້ນີ້ສາວນຸ່ຍຊິພາພີ່ນ້ອງມາກິນເຂົ້າປຸ້ນເນາະ ເຂົ້າປຸ້ນນ້ຳແກງ ຫຼືວ່າອີ່ຫຍັງເກາະ ໄທເຂົາເອີ້ນວ່າ ຂະໜົມຈີນນ້ຳຢາປ່າເນາະ ນ້ຳຢາຕີນໄກ່ນີ້ແຫຼະພີ່ນ້ອງ. ມາເນາະພີ່ນ້ອງ ບໍ່ເວົ້າຫຼາຍເນາະ ຫິວເຂົ້າລະ. ຕັກຫວານແບບເອົາໝໍ້ມາໃສ່ກັນເລີຍເນາະ. ເຄື່ອງເນັ້ນໆ ພີ່ນ້ອງມື້ນີ້. ເຄື່ອງແບບ ເຄື່ອງໃນແບບໂພດໆເລີຍ. ໃສ່ໝູມານຳແດ່ເນາະ ໜ້ອຍໜຶ່ງ. ມາກິນນຳກັນບາດນີ້ພີ່ນ້ອງ. ຜັກເຮົາມື້ນີ້ເນາະ ມີຜັກສະຫຼັດ ແລ້ວກະຜັກກາດ ແລ້ວກະມີໝາກຖົ່ວມານຳໜ້ອຍໜຶ່ງ ແລ້ວກະໜ້ອຍເອົາໝາກແຕງມາກັດນຳເນາະ ໜ້ອຍໜຶ່ງ. ມາພີ່ນ້ອງ ບໍ່ເວົ້າຫຼາຍຍາຍຫ່າງເນາະ. ຂໍອະນຸຍາດໃຊ້ມືເດີພີ່ນ້ອງ. ມາ ມາ ເຄື່ອງແບບຈັດເຕັມເລີຍພີ່ນ້ອງ. ບ່ວງເອົາໜ້າມັນກ່ອນ ຂໍຊົດນ້ຳກ່ອນດີກວ່າ. ມາ ມາພີ່ນ້ອງ ຄຳໃຫຍ່ໆເລີຍ. ເສຍດາຍມື້ນີ້ບໍ່ມີຜັກຫອມປົ່ນ. ມັນຄ່ຳແລ້ວພີ່ນ້ອງ ຜັກມັນເບິດ ຢູ່ຮ້ານໃກ້ໆບ້ານເຮົາມັນເບິດ. ຄຳໃຫຍ່ໆ. ມື້ນີ້ມາຄ່ຳພີ່ນ້ອງ ມີຂ່າມານຳ ມາກິນແກງ ມາຄ່ຳມື້ນີ້ ພາໄປເຮັດງານພີ່ນ້ອງ. ໄປເຮັດງານນຳຜົວ ກໍເລີຍວ່າມາອັດຄລິບຊ້າ ເລີກຈາກງານມາກໍ 6 ໂມງແລງລະ. ກໍເລີຍວ່າຢາກຈະຊ້າແດ່. ແຕງ ກິນຂະໜົມເດີ ເອີ້ນວ່າຂະໜົມຈີນ ຂະໜົມຈີນກໍຖືຄືກັນແຫຼະເນາະພີ່ນ້ອງ. ກິນເຂົ້າປຸ້ນແບບນີ້ຄືເຫັນໝູ່ ເຮົາຮຽນນຳກັນພີ່ນ້ອງ. ຮ້ານໃດຂາຍແບບເປັນເຂົ້າປຽກເສັ້ນ ເປັນເຝີ ເປັນເຂົ້າປຸ້ນ ບ່ອນໃດບໍ່ມີໝາກພິກກັດກັບກະປິບໍ່ໄປ. ກິນໄປແບບຈັດໜັກຈັດເຕັມເລີຍພີ່ນ້ອງ. ມື້ນີ້ບໍ່ໄດ້ຖ່າຍວິທີເຮັດໃຫ້ພີ່ນ້ອງເບິ່ງຊະ ມັນຟ້າວພີ່ນ້ອງ ມັນກໍຄ່ຳແດ່ ຢ້ານອັດຄລິບບໍ່ທັນແດ່. ຫິວເຂົ້າກໍຫິວພີ່ນ້ອງ. ຂະໜາດໃຊ້ມືຍັງມື່ນເນາະພີ່ນ້ອງເອີຍ. ກິນບໍ່ສຸພາບປານໃດກໍຂໍໂທດຂໍອະໄພເດີພີ່ນ້ອງເດີ. ເຂົ້າກ່ອນ. ຂ່າອ່ອນ ແລ້ວກໍເອົາມາໝົກ ແລ້ວກໍມາຕົ້ມໃສ່ ຫອມພີ່ນ້ອງ. ມື້ໜ້າຈັ່ງຊິມາເຮັດສູດໃຫ້ເບິ່ງເນາະ. ມື້ນີ້ບໍ່ໄດ້ ຟ້າວຫຼາຍ. ຢ້ານອັດຄລິບບໍ່ທັນໃຫ້ພີ່ໃຫ້ນ້ອງເບິ່ງ. ຫົວແຫ້ງພີ່ນ້ອງ ນ້ຳມັນ. ມັກແຮງພີ່ນ້ອງ ຕີນໄກ່. ຊີ້ນໃຫຍ່ແບບອວບໆເລີຍ. ໝາກແຕງ ແຕງອ່ອນ. ກະດູກມັນຫຼາຍພີ່ນ້ອງເອີຍ ຄັນຊິຫຍ້ຳກິນເລີຍກໍຢ້ານມັນຄາຄໍ ແຕ່ວ່າມັນເປັນກະດູກຜ່ອຍຢູ່. ມັນເປັນກະດູກຄາໝູເນາະ ແລ້ວມາໃສ່ນ້ຳທີຫຼັງ ເພື່ອໃຫ້ມັນນົວຕື່ມ. ແບບງ່າຍໆເລີຍ. ນີ້ລະພີ່ນ້ອງ. ມັນຈະຈີມັນເລີຍ. ຫຼອດໄຟມັນສ່ອງພີ່ນ້ອງ. ກໍຢາກເຫຼືອມໆແດ່ໜ້ອຍໜຶ່ງ. ຄ່າ. ອີ່ມແລ້ວພີ່ນ້ອງ ເບິດເນາະ ພໍດີອີ່ມ. ສຳລັບມື້ນີ້ເນາະ ແມ່ນກິນເຂົ້າປຸ້ນເນາະ ເຂົ້າປຸ້ນນ້ຳແກງ ໃສ່ຕີນໄກ່ເນາະ ກັບໝູນຳແດ່ໜ້ອຍໜຶ່ງ. ລວມໆແລ້ວກໍແຊບຫັ້ນແຫຼະເນາະ ແຕ່ວ່າມື້ນີ້ບໍ່ມີວິທີເຮັດພີ່ນ້ອງ ຟ້າວແຮງ. ຈັ່ງໃດກໍຂໍຂອບໃຈທຸກໆການຕິດຕາມເດີພີ່ນ້ອງ. ຂອບໃຈຫຼາຍໆ ໄປແລ້ວເດີພີ່ນ້ອງ ບາຍບາຍ ພົບກັນໃໝ່ໃນຄລິບໜ້າເນາະພີ່ນ້ອງ.